ໃນຕອນເຊົ້າຂອງວັນທີ 3 ມິຖຸນາ 2026, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມໝູ່ບ້ານຫຍຸ້ຊຸນ ເມືອງອານຈີ ນະຄອນຫູໂຈວ ເຊິ່ງເປັນສະຖານທີ່ກຳເນີດຂອງແນວຄິດ ພູຂຽວນ້ຳໃສຄືພູເງິນພູຄຳ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ແນວຄິດພູຂຽວນ້ຳໃສຄືພູເງິນພູຄຳ ແມ່ນການຍົກລະດັບໃໝ່ທາງດ້ານແນວຄິດຂອງການພັດທະນາ, ແນວຄິດດ້ານລະບົບນິເວດວິທະຍາ ແລະ ແນວຄິດດ້ານຄວາມສີວິໄລ, ເຊິ່ງເປັນແນວຄິດຫຼັກຂອງແນວຄວາມຄິດສີວິໄລທາງດ້ານລະບົບນິເວດວິທະຍາຂອງສະຫາຍ ສີຈິ້ນຜິງ. ແນວຄິດນີ້ໄດ້ຖືກບັນຈຸເຂົ້າໃນບົດລາຍງານ ແລະ ກົດລະບຽບຂອງພັກຄອມມູນິດຈີນ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 19 ເຊິ່ງໄດ້ປ່ຽນແປງແຂວງເຈີ້ຈຽງຢ່າງເລິກເຊິ່ງ, ກໍຄືປະກອບສ່ວນການພັດທະນາຕໍ່ປະເທດຈີນ ແລະ ຕໍ່ໂລກ. ຜົນຈາກການພັດທະນາໂຄງການດັ່ງກ່າວ ເຮັດໃຫ້ແຂວງເຈີ້ຈຽງໄດ້ຮັບລາງວັນ Champion on Earth ດ້ານສິ່ງແວດລ້ອມໃນປີ 2018 ຈາກອົງການສິ່ງແວດລ້ອມຂອງສະຫະປະຊາຊາດ. ນອກນີ້, ນະຄອນຫູໂຈວຍັງໄດ້ເປັນເມືອງທຳອິດຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນທີ່ຢູ່ອາໄສແຫ່ງສະຫະປະຊາຊາດ ແລະ ໝູ່ບ້ານຫຍຸນຊຸນຍັງໄດ້ຮັບການຍ້ອງຍໍເປັນບ້ານທ່ອງທ່ຽວດີເດັ່ນຈາກອົງການທ່ອງທ່ຽວໂລກ. ຕໍ່ມາ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະ ໄດ້ໄປຢ້ຽມຢາມສູນວາງສະແດງຜະລິດຕະພັນໄມ້ໄຜ່ທີ່ທົດແທນພລາສຕິກຂອງເມືອງອານຈີ, ເຊິ່ງເປັນສະຖານທີ່ສຳຄັນໃນການສົ່ງເສີມແນວຄິດການພັດທະນາແບບສີຂຽວ ແລະ ກາກບອນຕ່ຳ. ສູນແຫ່ງນີ້ໄດ້ຖືກສ້າງຂຶ້ນເພື່ອຕອບສະໜອງຕໍ່ຂໍ້ລິເລີ່ມການນຳໃຊ້ໄມ້ໄຜ່ແທນພລາສຕິກຂອງອົງການສະຫະປະຊາຊາດ ແລະ ລັດຖະບານຈີນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງທ່າແຮງອັນມະຫາສານຂອງອຸດສາຫະກຳໄມ້ໄຜ່ໃນການແກ້ໄຂບັນຫາສິ່ງແວດລ້ອມ ແລະ ການຫຼຸດຜ່ອນມົນລະພິດຈາກພລາສຕິກ. ໃນຕອນບ່າຍ, ສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມກຸ່ມໝູ່ບ້ານໂຮມສະເຕ ສຽວຢິນ ປ້ານຢື້ຊຸນ ເຊິ່ງເປັນໝູ່ບ້ານຕົວແບບໃນການຫັນເອົາເຮືອນປະຊາຊົນມາເປັນສະຖານທີ່ທ່ອງທ່ຽວ ແລະ ພັກຜ່ອນຄົບວົງຈອນ. ໝູ່ບ້ານດັ່ງກ່າວຕັ້ງຢູ່ໃນເຂດພັກຜ່ອນທ່ອງທ່ຽວລະດັບຊາດ ຫຼິງເຟິງ ເມືອງອານຈີ, ມີເນື້ອທີ່ທັງໝົດ 161 ເຮັກຕາ, ເຊິ່ງໄດ້ພັດທະນາໂດຍອີງໃສ່ອົງປະກອບດ້ານເສດຖະກິດການພັກຜ່ອນ ເຊັ່ນ ການກິນ, ການພັກເຊົາ, ການທ່ອງທ່ຽວ, ການຊື້ເຄື່ອງ, ຄວາມບັນເທີງ ແລະ ການເບິ່ງແຍງສຸຂະພາບ. ນັບແຕ່ເປີດບໍລິການເປັນຕົ້ນມາ, ກຸ່ມໝູ່ບ້ານໂຮມສະເຕ ສຽວຢິນ ປ້ານຢື້ຊຸນ ໄດ້ຕ້ອນຮັບນັກທ່ອງທ່ຽວສະເລ່ຍ 300,000 ເທື່ອຄົນຕໍ່ປີ, ສ້າງວຽກເຮັດງານທຳໃຫ້ແກ່ຊາວບ້ານໃນພື້ນທີ່, ສ້າງຍອດຂາຍຜະລິດຕະພັນກະສິກຳໄດ້ຫຼາຍກວ່າ 1 ລ້ານຢວນ. ຈາກນັ້ນ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ໄປຢ້ຽມຊົມເຂດທັດສະນີຍະພາບທະເລສາບຊີຫູ ທີ່ໄດ້ຮັບການພັດທະນາ ແລະ ຄຸ້ມຄອງທີ່ກົມກຽວລະຫວ່າງທຳມະຊາດ ແລະ ການພັດທະນາ. ທະເລສາບດັ່ງກ່າວຕັ້ງຢູ່ນະຄອນຫາງໂຈວ ແຂວງເຈີ້ຈຽງ, ມີເນື້ອທີ່ລວມທັງໝົດເຖິງ 59 ກິໂລຕາແມັດ. ໃນນັ້ນມີເຂດປົກປັກຮັກສາອ້ອມຂ້າງຫຼາຍກວ່າ 35 ກິໂລຕາແມັດ, ມີສະຖານທີ່ທ່ອງທ່ຽວເຖິງ 122 ແຫ່ງ, ປະກອບດ້ວຍສະຖານທີ່ທີ່ມີເອກະລັກສະເພາະ, ບ່ອນທ່ອງທ່ຽວລະດັບຕ່າງໆ, ຈຸດປົກປັກຮັກສາມໍລະດົກວັດທະນະທຳ ແລະ ພິພິທະພັນຕ່າງໆທີ່ກະແຈກກະຈາຍຢູ່ທົ່ວເຂດດັ່ງກ່າວ. ໃນປີ 1985 ເຂດທັດສະນີຍະພາບທະເລສາບຊີຫູ ໄດ້ຖືກຄັດເລືອກໃຫ້ເປັນໜຶ່ງໃນ 10 ສະຖານທີ່ທ່ອງທ່ຽວທີ່ມີຊື່ສຽງທີ່ສຸດຂອງປະເທດຈີນ. ໃນປີ 2007 ໄດ້ຖືກຈັດອັນດັບໃຫ້ເປັນສະຖານທີ່ທ່ອງທ່ຽວລະດັບ 5A ຂອງຊາດ ແລະ ໃນປີ 2011 ກໍໄດ້ຖືກບັນຈຸເຂົ້າໃນບັນຊີລາຍຊື່ມໍລະດົກໂລກຢ່າງເປັນທາງການ.